ສະບາຍດີທຸກຄົນເນາະ, ມື້ນີ້ຫຼ້ານ້ອຍຊິພາໄປເບິ່ງບ່ອນຫຼ້ານ້ອຍເຮັດວຽກ. ອັນນີ້ຫຼ້ານ້ອຍອອກແຕ່ແຄມເລີຍເນາະ, ອອກແຕ່ແຄມບ່ອນທີ່ພັກ ແລ້ວເອົາອາຫານເຊົ້າ ເອົາອາຫານເຊົ້າໃສ່ປິ່ນໂຕ ແລ້ວໄປກິນຢູ່ສະໜາມເລີຍ, ເພາະວ່າຢູ່ສະໜາມໝົດມື້ເນາະ, ບໍ່ກັບບ້ານ ບໍ່ກັບອັນແຄມເລີຍ ຈົນກວ່າຫຼ້ານ້ອຍອອກອັນ ຕື່ນປະມານ 6 ໂມງເນາະ, 6 ໂມງແລ້ວຕ້ອງລົງໄປເອົາອາຫານຢູ່ຫ້ອງອາຫານ ເພາະວ່າຕ້ອງເອົາອາຫານໄປກິນທັງເຊົ້າ ແລ້ວກະທັງສວຍເນາະ ເພື່ອວ່າເດີນທາງໄປກິນຢູ່ສະໜາມເນາະ. ອັນນີ້ຫຼ້ານ້ອຍກຳລັງມຸ່ງໜ້າໄປບ່ອນທີ່ຫຼ້ານ້ອຍເຮັດວຽກເນາະ. ທຸກຄົນໄປວຽກນຳຫຼ້ານ້ອຍເດີເນາະ, ແຕ່ວ່າພາບຫຼ້ານ້ອຍຫາກ ຫຼ້ານ້ອຍຊິເຮັດໄວໆແດ່ໜ້ອຍໜຶ່ງ ເພາະວ່າຖ້າຫຼ້ານ້ອຍເຮັດຊ້ານະ ມັນຈະກິນເວລາເປັນຊົ່ວໂມງພຸ້ນແຫຼະ. ຫຼ້ານ້ອຍກໍເລີຍມາຕັດເຂົ້າເຮັດໃຫ້ອ້າວໄວໜ້ອຍໜຶ່ງແຫຼະ. ຖ້າຜູ້ໃດວິນຫົວກໍບໍ່ຕ້ອງວິນເດີເນາະ. ເດ ເສັ້ນທາງນີ້ແມ່ນເສັ້ນທາງແກ່ແຮ່ ເສັ້ນທາງຫຼັກໃຫຍ່ເນາະ. ຖ້າລົດນ້ອຍມາຕ້ອງວ່າຕ້ອງຈອດໃຫ້ລົດທີ່ວ່າແກ່ແຮ່ໄປກ່ອນເນາະ, ເພາະວ່າທາງແຍກຢູ່ບ່ອນໃດເພິ່ນຈະເຮັດມີປ້າຍສະຕັອບ ມີປ້າຍຢຸດຢູ່ບ່ອນຫັ້ນ ເພື່ອວ່າເຮັດໃຫ້ລົດຄັນທີ່ວ່າແລ່ນເສັ້ນຫຼັກໄປກ່ອນເນາະ. ເຮົາບໍ່ສາມາດໄປກ່ອນລົດແກ່ແຮ່ໄດ້, ລົດແກ່ແຮ່ໄປກ່ອນເຮົາໄດ້ສະເໝີເນາະ. ອັນນີ້ເປັນກົດລະບຽບ ເປັນຜູ້ໃດທີ່ວ່າມາເຮັດວຽກຢູ່ນີ້ນະ ຄິດວ່າມັນໜ້າຈະອັນໂອເຄເດີ ສຳລັບຫຼ້ານ້ອຍວ່າ ຫຼ້ານ້ອຍມາເຮັດວຽກນີ້ຫຼາຍປີແລ້ວ ຫຼ້ານ້ອຍໄດ້ຄວາມຮູ້ໄປໃຊ້ຫຼາຍຢ່າງ ເຊັ່ນ ການສັນຈອນ ການໄປມາສະດວກສະບາຍເນາະ ແລະ ການຢູ່ການກິນແບບ ເພາະວ່າຢູ່ນີ້ມັນເປັນລະບຽບຮຽບຮ້ອຍດີເນາະ. ອັນນີ້ຄືເສັ້ນທາງທີ່ວ່າເລີ່ມອອກຈາກບ່ອນອັນນະເດ ລົດແກ່ແຮ່ນະ ລົດໃຫຍ່ແບບນີ້ ລົດແກ່ແຮ່ເນາະ. ອັນນີ້ແມ່ນລົດແກ່ແຮ່ເພື່ອວ່າກັບເຂົ້າໄປສູ່ທາງໂຮງງານ. ຈັກມື້ໃດຫຼ້ານ້ອຍຊິໄປຖ່າຍທາງໂຮງງານທີ່ວ່າເພິ່ນຜະລິດທອງກັບຜະລິດຄຳໃຫ້ເບິ່ງເດີເນາະ. ເປັນບ່ອນທີ່ວ່າເພິ່ນຜະລິດທອງຄຳແທ່ງ ເປັນເໝືອງທອງທີ່ໃຫຍ່ທີ່ສຸດໃນປະເທດລາວນີ້ແຫຼະ ເໝືອງທອງ ບໍ່ທອງຄຳເຊໂປນນະເນາະ. ຟາກນີ້ແມ່ນອັນ ຟາກສະໜາມບິນຫຼ້ານ້ອຍລົງວານນີ້ເດ້ ຟາກເບື້ອງອັນທາງຊ້າຍມືເນາະ ເປັນສະໜາມບິນ. ມຸ່ງໜ້າໄປວຽກທຸກຄົນເນາະ. ທາງເພິ່ນຈະບໍ່ປູທາງແບບທາງປູຢາງ ປູຄອນກຣີດເດ້ ເພິ່ນຈະປູຫີນແຮ່ທຳມະດາ ເພາະວ່າລົດແລ່ນຕະຫຼອດ ແລ້ວເກືອບວ່າຕະຫຼອດ 24 ຊົ່ວໂມງແລ້ວ ເພາະວ່າມີກະເຂົ້າຊ່ວງເຊົ້າຊ່ວງບ່າຍເນາະ ແຕ່ລະຄົນນະ ປ່ຽນກັນຕະຫຼອດນີ້ນະ. ເດ ປ້າຍຢຸດນະ ຢູ່ບ່ອນໃດກໍຢຸດແບບນີ້ ຖ້າມາຮອດເສັ້ນທາງໃຫຍ່ ຖ້າບໍ່ມີລົດແກ່ແຮ່ແລ້ວ ເຮົາຈຶ່ງສາມາດໄປຕໍ່ໄດ້ເນາະ. ໃນບໍ່ຄຳເຊໂປນນະ ມີທາງອອກຢູ່ບ່ອນດຽວ ຄືໂຕນີ້ ຄືບ່ອນນີ້ເນາະ ທາງອອກແລ້ວກະທາງເຂົ້າຢູ່ບ່ອນດຽວ ມີບ່ອນດຽວເທົ່ານັ້ນເນາະ ຈະບໍ່ມີທາງອອກສອງທາງສາມທາງ. ຖ້າເຂົ້າໄປແລ້ວ ອອກກໍອອກທາງນີ້ ເຂົ້າກໍເຂົ້າທາງນີ້ເນາະ. ອັນນີ້ແມ່ນປ້ອມຍາມທີ່ວ່າເປັນພວກລາວກາດເພິ່ນມາກວດເຊື້ອໂຄວິດ ຫຼືວ່າມາກວດລົດກ່ອນທີ່ຈະອອກສະໜາມເນາະ ແຕ່ລະຄັ້ງເນາະ. ອັນນີ້ເຂົາຫຼ້ານ້ອຍຊິກັບ ຊິອັນ ລ້ຽວຂວາໄປທາງອັນເມືອງວິລະບູລີເດ້. ຟາກນີ້ແມ່ນໄຊທີ່ວ່າເພິ່ນກຳລັງຂຸດເອົາແຮ່ຄຳເນາະ ຟາກເບື້ອງຊ້າຍມືຂອງຫຼ້ານ້ອຍນີ້. ຈັກມື້ຫຼ້ານ້ອຍຊິຖ່າຍລະອຽດໃຫ້ເບິ່ງເນາະ. ອັນນີ້ຫຼ້ານ້ອຍພາທຸກຄົນໄປທ່ຽວບ່ອນຫຼ້ານ້ອຍເຮັດວຽກກ່ອນ. ເສັ້ນທາງມັນກໍຈະເປັນປະມານນີ້ແຫຼະນີ້. ອັນນີ້ເຮົາກຽມເຂົ້າເມືອງວິລະບູລີ ແຕ່ວ່າຍັງບໍ່ຮອດໃນເມືອງເນາະ. ເຂົາຫຼ້ານ້ອຍມາຮັບເອົາປະຊາຊົນທີ່ວ່າເພິ່ນມາເຮັດວຽກກັບເຂົາຫຼ້ານ້ອຍແຫຼະ ທີ່ວ່າເພິ່ນ ປະຊາຊົນພະນັກງານເບ້ຍມືເນາະ ເພິ່ນຊິມາເຮັດວຽກນຳ. ເຂດນີ້ກໍເປັນເຂດທີ່ວ່າເປັນຕະຫຼາດນ້ອຍເນາະ ເປັນເຂດຕະຫຼາດນ້ອຍທີ່ວ່າເພິ່ນຂາຍແນວຢູ່ແນວກິນ. ພະນັກງານບໍລິສັດແມ່ນຊິມາຈອດ ມາຖ້າຂຶ້ນລົດເມຢູ່ນີ້ແຫຼະ ພະນັກງານບໍລິສັດເນາະ. ເວລາອັນປະຊາຊົນທີ່ວ່າເຂົາເຈົ້າເຂົ້າມາເຮັດວຽກຢູ່ໃນບໍລິສັດແມ່ນມາຖ້າຢູ່ນີ້ ແລ້ວລົດເມ ຫຼືວ່າລົດນ້ອຍເນາະ ເພິ່ນຈະມາຮັບເອົາພະນັກງານນີ້ເຂົ້າໄປໃນບໍ່ອີກວັນໜຶ່ງ. ນີ້ປະຊາຊົນທີ່ວ່າຂອງລານ້ອຍມາຮັບ ເຂົາເຈົ້າມາຖ້າແຕ່ເຊົ້າ ມີປະມານແປດຄົນເນາະ ພະນັກງານນະ. ຂອງລານ້ອຍມາຮັບເອົາເຂົາເຈົ້າຂຶ້ນລົດ ເພື່ອວ່າຈະໄປວຽກ. ເວລາຂຸດ ຂອງລານ້ອຍອາດຈະບໍ່ເມື່ອຍປານໃດ ເພາະວ່າອາໄສເຂົາເຈົ້າຂຸດຊ່ວຍເນາະ. ແລ້ວເຮົາກໍມຸ່ງໜ້າໄປທາງບ່ອນທີ່ວ່າເຮົາອອກແຕ່ບໍ່ຄຳມາກີ້ເນາະ ເພື່ອຈະກັບໄປພຸ້ນແຫຼະ ໄປບ່ອນເຮົາຮ່ວມ. ບ່ອນທີ່ເຮົາເຫັນທາງໜ້ານີ້ເນາະ ມັນຈະເປັນເຂດທີ່ວ່າບໍ່ເກົ່າ.